ຮຽນແທກ ໃຫ້ນັກຮຽນຮຽນແທກ ນັກຮຽນມາ ນັກຮຽນມາສາມຄົນແລ້ວມື້ນີ້ພີ່ນ້ອງເນາະ ທະຍອຍມາເທື່ອລະໜ້ອຍ. ເອົາຮຽນ ໂອເຄ ກະເອົາເລີຍ ປະມານທີ່ວ່າ ວາງທີ່ວ່າສອງອັນນັ້ນ ລູກຄ້າມັກຄັບ ຫຼືມັກລົມເນາະ. ເອົາ ໃຫ້ເຂົາເຈົ້າແທກກັນເອງທຸກຄົນເນາະ ໃຫ້ເຂົາເຈົ້າແທກເລີຍກັນເອງເນາະ ຜິດຫຼືຖືກກໍໃຫ້ມັນຮູ້ໃນຕອນນີ້ເນາະ. ໃຫ້ມັນຮູ້ຕອນນີ້ ຈະມີຄົນຕຸ້ຍຫຼືຄົນຈ່ອຍເນາະ ວັດແທກກັນເອງເລີຍ ນັກຮຽນ ນັກຮຽນວັດແທກກັນເອງ. ດຽວທຸກຄົນ ນັກຮຽນ ນັກຮຽນແມ່ແກ້ວໜ້າຮັກດີເດ້ທຸກຄົນເດ້. ມີແຕ່ຄົນທີ່ວ່າຮຽນແບບ ອັນນ່າ ແນວຄິດຈື່ດີຂະໜາດເລີຍ. ໂອເຄ ສ່ຳນັ້ນນະເທົ່າໃດ? 45 ເອິກລາວ 45. ຈົດໃສ່ເລີຍ ເພາະລາວອວບເດ້ ລາວຄົນຕຸ້ຍເດ້. ນີ້ ນັກຮຽນກຳລັງສົນລະວົນກັນພີ່ນ້ອງເນາະ ເຮົາຈະໄດ້ມີໜ້າໂຕະໃຫຍ່ໆ ພາກັນຍາດກັນ ຈັ່ງໄດ້ມາອີກ ອັນນ່າ ມາອີກຫ້າຄົນນີ້ເຕັມອຶດເລີຍ ຕາຍເລີຍເນາະ ແມ່ແກ້ວກໍໄດ້. ລາວມັກຟິດບໍ່ ກໍຖາມລູກຄ້າ ສົມມຸດວ່າລາວເປັນລູກຄ້າ ບໍ່ມັກຟິດກໍເຮັດຫຼົມໆໜ້ອຍໜຶ່ງ. ນີ້ເຫັນບໍ່? ຈະປະມານນີ້ແຫຼະທຸກຄົນເນາະ ໃນການຮຽນຕັດຫຍິບຂອງແມ່ແກ້ວເນາະ ແມ່ແກ້ວຈະສອນແບບນີ້ເນາະ ສອນໃນການ ໜຶ່ງມາສອນໃນການວັດແທກເນາະ ນັກຮຽນວັດແທກກັນເອງເນາະ. ຄັ້ງແລກກໍແມ່ນຫົວໜ້າສອນໃຫ້ກ່ອນເນາະ ໃຫ້ເຂົາເຈົ້າວັດແທກກັນເອງ ເພື່ອໃຫ້ຄວາມຊິນເຄີຍເນາະ ໃຫ້ຄວາມຊິນເຄີຍນຳເຂົາເຈົ້າເລີຍ ຕິດຕົວເຂົາເຈົ້າເລີຍຫັ້ນນະເນາະທຸກຄົນເນາະ. ຈະປະມານນີ້ ຂອບໃຈເດີນ້ອງໃໝ່ເພິ່ນເນາະ ທີ່ມາອັນ ໂອເຄ ແມ່ແກ້ວກໍຈະແນະນຳເຂົາເຈົ້າວ່າ ໃນການວັດແທກຂອງຄົນຄົນໜຶ່ງເນາະ ມັນມີແມ່ນຫຍັງແດ່ເນາະ ອາໄຫຼ່ຂອງຄົນຄົນໜຶ່ງຫັ້ນນະເນາະທຸກຄົນ ຈະມີໄຫຼ່ ແລ້ວກໍຈະມີເອິກ ແອວ ສະໂພກເນາະ ແລ້ວກໍຈະມີເອິກໜ້ານ້ອຍ ຈະມີຫ້າງນົມ ວົງແຂນ ກາງແຂນ ປາຍແຂນໄປເນາະທຸກຄົນເນາະ ແລ້ວກໍຈະມີຂໍ້ເລິກເນາະ ຈະມີຂໍ້ເລິກຊີ້ນະທຸກຄົນເນາະ ໃຫ້ເຂົາເຈົ້າຮຽນວັດແທກກັນເອງທຸກຄົນ ກໍປະມານນີ້ເດີທຸກຄົນເດີ. ຖ້າຜູ້ໃດສົນໃຈຢາກໄດ້ຄວາມຮູ້ຟຣີເນາະ ຢາກໄດ້ຄວາມຮູ້ຟຣີ ຢ່າລືມກົດຕິດຕາມຊ່ອງຢູທູບຂອງແມ່ແກ້ວໄວ້ເດີເນາະ ຮ້ານແມ່ແກ້ວເນາະ ຮັບສອນຕັດຫຍິບເດີທຸກຄົນ.